ບາຍດີພໍ່ແມ່ພີ່ນ້ອງ. ໂອ້ ປ້າ ນ້ອງກະແຕຜູກໄກ່ຄືຜູກງົວນີ້ ເບິ່ງແດ່. ປ່ອຍກະ ຄືວ່າທາງນັ້ນບໍ່ມີຕາໜ່າງເນາະ ຄັນປ່ອຍມັນກະຊິໄປຫັ້ນແຫຼະ. ໄປນອກເບິ່ງ ສະນາງຄືເຫັນ. ຄື ໂອ້ ອັນນີ້ເນາະ ສະເພາະເຫັນວານນີ້. ໂດຍ ໂດຍ. ໂອ້ ເພິ່ນໄດ້ໂຕະງາມ ມາວານນີ້ໄດ້ນີ້ເນາະ ແມ່ນາງເຫັນຢູ່ໃນຄລິບ. ມາວານນີ້ລ້າງຖ້ວຍແລ້ວກະປາມັນແຫ້ງ ນີ້ກະຊິເອົາເຂົ້າໃນ. ເອົານ້ຳໃຫ້ມັນນຳ. ນີ້ບໍ່ວ່າເອື້ອຍຕຸກກວຍນະເອື້ອຍ. ຜູກໄກ່ໄວ້ ຊ່ຳຜູກງົວບາດນີ້. ເຮີ້ຍ ມັນແຂນແລ້ວນະ ເອົານ້ຳມັນແມ່. ໂອ້ ແລ້ວໄກ່ມາໃສນີ້? ເພິ່ນເອົາມາໃຫ້ລ້ຽງນີ້ແຫຼະ. ໂຕເທົ່າໃດອັນນີ້? ໂຕເທົ່າໃດ? ວ່າໂຕເທົ່າໃດໄກ່? ບໍ່ໄດ້ເວົ້ານຳຄ່າ ເອົາມາໃຫ້ລ້ຽງ. ເອົາມາໃຫ້ລ້ຽງຊື່ ມາໃຫ້ລ້ຽງຊື່ໆນີ້. ໂດຍ. ຍົກຄືໃຈດີແທ້. ຍັງຈະເອົາມາໃຫ້ຢູ່ ແມ່ກະໄດ້ ແມ່ນາງກະຍັງຊິປັນຢູ່ຈັກຄູ່. ເນາະ. ໂດຍ. ໂອ້ ຫຼາຍບໍ່? ຫຼາຍ. ວ້າ ພໍໄດ້ລ້ຽງຢູ່ດອກ ຊິປັນໃຫ້ຢູ່ດອກຈັກຄູ່. ນີ້ໆ ໄປນັ່ງພີ້ລູກ. ໄກ່ຫຼາຍປານນັ້ນວ່າຕິ. ໂອ້ ໄດ້ໂຕະງາມເຮີ້ຍ ຄັກອີ່ຫຼີ. ລະດັບໜຶ່ງພຸ້ນເດ້. ຈັກພັນຊື່ໂຕະນີ້? 2,100,000. 2,100,000. ຄັກ. ຄັກອັນນີ້ ເປັນໂຕະອັນນີ້ມັນກະຄັກ ມັນຢູ່ໃນຮົ່ມມັນຊິໄຄຢູ່ ເພາະມັນຢູ່ໃນແດດມັນເພາະວະ. ເພາະອັນແຫຼະ ໃນເຮືອນກະຍັງເພາະ ເຫັນບໍ່ ຢູ່ໃນເຮືອນກະເພາະຄືກັນ. ອັນນ່າ ຂັງໃສ່ຊຸມໄວ້. ບໍ່ມີຊຸມຫວາ. ຫາໄກ່ຂຸ້ນມັນຢູ່ໃນເຮືອນ ມັນບໍ່ໄດ້ໄປເຊີດອກ. ມັນຫາກິນແຖວເຮືອນ. ໃຫຍ່ ໃຫຍ່ກວ່ານີ້ເລີຍບໍ່ມີບໍ່? ມັນຫາກະຊ່ຳນີ້. ຫາກະເກີດ. ຂ້ອຍຢາກໄດ້ແມ່ໃຫຍ່ໆເລີຍຫັ້ນນະ. ວ່າຊິໄປເບິ່ງນຳແມ່ເຖົ້າຈອມ ຍັງບໍ່ໄດ້ໄປເບິ່ງນຳລາວ. ມີປາຈອມນະ ໄກ່ນະ. ເພາະວ່າໄກ່ຜູ້ຂ້ອຍມັນມີໄກ່ຜູ້ ແລ້ວບາດນີ້ເລີຍ ມັນບໍ່ມີໄກ່ແມ່ເດ້. ໄກ່ປາຈອມມັນມີເນາະ ພິມເນາະ. ແຕ່ຊິໂດນກັນນີ້ ນີ້ກະຊື່ນຳ ເອື້ອຍຕຸກລະມື້ບາ. ພາກັນໄປໃສດຽວນີ້? ເອົາໄກ່ມາໃຫ້ນີ້. ບໍ່ໄປ ບໍ່ໄປ ມາຫຼິ້ນນີ້ແຫຼະ. ຕະກີ້ມັນເຫຼວເຮົາຫາ ແມ່ນາງກໍເຄີຍໄດ້ນັ່ງ ມັນຈະເຮົາຫຼິ້ນນຳອີ່ໝູ. ໂອ້ ເອົາສົ່ງເອົາມານອນຫຼິ້ນນຳແດ່. ອາລົມມັນຈະເຮົາຫຼິ້ນ ເອົາມັນອູ້ມມັນຫຼິ້ນນຳໝູ. ພາງໄປນີ້ນະ ໃຜເອີຍ ລູກຂ້ອຍ. ກິນເຂົ້າກັບຫຍັງມື້ນີ້ຫັ້ນແຕ່? ແກງໜໍ່ໄມ້ແຕ່ເຊົ້ານີ້. ອ້າວ ໄປຫາໜໍ່ໄມ້ໃສ? ຊື້ເອົານຳເຮືອນແມ່ອ້າຍເພື່ອນ. ຊື້ໜໍ່ໄມ້ລ້ຽງນ້ອງ. ໜໍ່ໄມ້ກໍຊື້ເອົາ. ໂຍ ບໍ່ຊື້ໄປທີ່ໄດ້ຊະ. ບໍ່ໄດ້ກິນ ບໍ່ຊື້. ຄັນບໍ່ຊື້ມັນກໍບໍ່ໄດ້. ບໍ່ໄດ້ໄປຊື້. ປີໜ້າ ປີຮື ໄດ້ກິນໜໍ່ໄມ້ນີ້. 2 ປີ ປີໜ້າຍັງປະມ້ຽນໃຫ້ມານຳ ປີຮືໄດ້ກິນ ຫາກ 3 ປີ ເຫັນບໍ່ ປູກນະຫັ້ນ ປູກປີກາຍນີ້ໂລດຫະ ປູກຫະ ກໍບັກໃຫຍ່ແລ້ວເດ້ ອັນໂຕທາງໂພນຫະ ອັນນັ້ນຍັງວ່າຫຼາຍປີແລ້ວ ໂຕກໍໃຫຍ່ ໂຕອັນ ບໍ່ໂອຍ ເພິ່ນໄປຕັດເອົາໄມ້ມາເຮັດຊາວຫະ ໄດ້ 4 ປີແລ້ວນະ ໄມ້ໂຕເທິງໆຫັ້ນຫາກະໄດ້ 2 ປີ ໃຫຍ່ແລ້ວກິນໄດ້ແລ້ວ. ໜໍ່ໄມ້ອັນນີ້ມັນໄວໄດ໋ ໜໍ່ໄມ້ລ້ຽງນ້ອງນີ້. ປູກ ມັນໄດ້ໄວ ໄດ້ກິນຫຼາຍ ປີນີ້ ປີໜ້າແຫຼະ ປີຮືນີ້ກະກິນໄດ້ເລີຍ ຍັງວ່າ. ໄປໄດ້ນ້ອງກະຕຸກໄປໂທມາຫຼືບໍ່? ແຕ່ເມືອສະໝ້ອຍເລີຍ. ລູກໄປເອົາພອຍໄວ້ແຕ່ມາປັດໄປນະ ມາປັດ. ເມືອຫາເພິ່ນແລ້ວບໍ່? ເມືອຫາເທື່ອໜຶ່ງແຫຼະ. ໄປນຳກັນນະ ມັນກະມື່ນກະປ່ອຍໄດ້ລະ ບໍ່ປ່ອຍກະຢ່າມັນໄປ ນັ້ນແຫຼະ ຄັນແບບວ່າມັນມີແບບຕາໜ່າງຮອບອັນນີ້ຊື່ ປ່ອຍໄດ້ ແບບເຮືອນຊາວເປມ ຄັນມັນມີເບິດແບບນີ້ ມັນບໍ່ອັນນັ້ນ ຄັນອັດເບິດແບບນີ້ ອັນນີ້ມັນຊິໄປທາງປ່າພຸ້ນແລ້ວນີ້ ເຂົ້າປ່າ ມັນຍັງບໍ່ລຶ້ງ ປ່ອຍບໍ່ໄດ້ດອກ. ຄັນມີຊຸມເຊີຊຸມ ເຮົາຕ້ອງຂັງໄວ້ ຢ່າງຂີ້ຮ້າຍສາມສີ່ຄືນພຸ້ນໃດ ມັນຈັ່ງຊິປ່ອຍໄດ້ ອັນນີ້ ໄກ່ນີ້ ຕ້ອງແຜ່ທ້ອງ ບໍ່ໄດ້ແຜ່ນຳບໍ່ດຽວນີ້ ເມື່ອຍຊື່ໆ ແບບແຜ່ອັນນັ້ນອັນນີ້ປົກກະຕິ ຖືວ່າບໍ່ໄດ້ແຜ່ແລ້ວທ້ອງເນາະ ປົກກະຕິ ອ້າວ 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 ຄອງກັນແລ້ວພຸ້ນ ໂອ້ ໄດ້ນ້ອງກະແຕຜູກໄວ້ ຍັງແຕ່ເມື່ອຍວ່າຕິ ໄດ້ໄປກວດອີກບໍ່ ລ່າສຸດ ຍັງ ວັນທີ 24 ທີ 24 ຊິມານີ້ ກໍໄປອັນນັ້ນ ໄປສຸກສາລາແລ້ວບາດນີ້ ມັນຈັ່ງໃກ້ ໂອ້ ຫາແຕ່ລົງພຸ້ນ ແບບເຮົາພາກຢູ່ນີ້ ບັດມື້ເກີດໄປເກີດຢູ່ພຸ້ນຫັ້ນນະ ໄປຜ່ານສຸກສາລານີ້ກໍໄດ້ຄືກັນ ໄດ້ ໄປແທ້ ແຕ່ວ່າມື້ເກີດແລ້ວກໍລົງໄປເກີດພຸ້ນກໍໄດ້ ມັນກໍບໍ່ໄດ້ຍາກ ແຕ່ໄດ້ໄປເກີດໂຮງໝໍເມືອງໄດ໋ ຄັນຖ້າໄປເກີດຢູ່ໂຮງໝໍກົມ ມັນກະຄືວ່າແຫຼະເນາະ ມັນກະໄດ້ເບິດ ແຕ່ກະໃຊ້ເງິນ ແຕ່ຢູ່ນີ້ມັນກະຊິໃຊ້ເງິນ ແຕ່ກະຊິບໍ່ອັນນັ້ນ ບໍ່ໄດ້ຢູ່ເຝົ້າອັນນັ້ນລະບໍ່ນີ້ ຢ່າລະ ເປັນຫຍັງຈຶ່ງຢ່າ? ຢ່າລະມັນສົມບູນນີ້ແຫຼະ ມັນເຈັບເຂົ່າ ມວຍ ມັນເຈັບຫົວເຂົ່າມັນນະ ເວະກໍບໍ່ໄດ້ລະ ອອກມາ ເຈັບຫົວເຂົ່າ ໄດ້ເຮັດວຽກຫຍັງຊັ້ນນະ? ບໍ່ໄດ້ເຮັດເລີຍ ຢູ່ແຕ່ເອົາລູກນີ້ແຫຼະ ຫັ້ນ ກໍຢູ່ໄດ້ແລ້ວ ເອົາລູກນີ້ແຫຼະ ເອົາລູກຊື່ໆ ຜົວເຮັດລະຫວາ? ຜົວກໍມື້ໄດ້ໄປກໍໄດ້ໄປ ມື້ບໍ່ໄດ້ໄປກໍຢູ່ນຳກັນ ຫາໜໍ່ໄມ້ມັນມາຂາຍ ບໍ່ໄດ້ນົມ ກໍຢູ່ໄດ້ແຫຼະ ຄຳວ່າບໍ່ໄດ້ເຮັດວຽກເຝົ້າອັນນັ້ນຊື່ໆ ເພິ່ນໃຫ້ເດືອນເທົ່າໃດນະ? ໂອ້ຍ ໜຶ່ງ ມັນພໍຊິໄດ້ ນ້ອງຕຸນມີ ເຂົາໄປຢູ່ແທນກໍຍັງອອກແລ້ວ ອ້າວ ເປັນແນວໃດ? ມັນບໍ່ເປັນຕາ ອ້າວ ມາດິ ຫົວໜ້າຈຸກຈິກໂພດ ເອົາ ກໍ ງານ ກໍໄດ້ວ່າຫົວໜ້ານຳກັນກັບແມ່ບັກໄນ ມັນຫັກ ເຂົາຄືຢູ່ໄດ້ຊະ ຈັກລະ ແມ່ໜູຄົນລະຫົວໜ້າ ຫົວໜ້າຂອງເຮົາບໍ່ໄດ້ເອົາໃຈໃສ່ລູກນ້ອງ ມີແຕ່ຮ້າຍ ມີແຕ່ຮ້າຍ ຫົວໜ້າແມ່ໜູບັດພີ່ນ້ອງລາວຊິຮ້າຍ ແມ່ເຖົ້າ ແມ່ເຖົ້າ ເອົາງົວໃຜອັນນັ້ນແຕ່ ມີແຕ່ງົວ ຢູ່ນີ້ຄູ່ມື້ງົວເຈົ້າຂອງດິນເຂົາຊະ ລະວັງ ລະວັງມັນຊິບຸຂວມມາ ມັນໂດດຂ້າມເລີຍໄດ໋ແມ່ ຮະ ລະວັງຫຍັງວະ ມັນໄດ້ຫຼອດໄດ້ແລ່ນ ມັນໂດດຈ້ວຍເລີຍ ວິດປຸດຫົວຈັ່ງນີ້ນະ ມັນລັກຫ່າງໆ ຊະວິດເຊີຍເດ້ຮະ ໄປໂດດຕົກບໍ່ປານັ້ນກະຮະ ປາກໍຕາຍ ງົວກໍຕາຍ ງົວມັນບໍ່ຕາຍງ່າຍເດ້ ປາແລ້ວມັນຊິຕາຍ ຖີບນະໝຸ່ນເບິດ ບໍ່ໄດ້ເຫຼືອ ມັນເຫັນແບບວ່າໃບກ້ວຍໃບຫຍັງ ມັນໂດດມາໂລດໃດ ໂດ ກໍໜໍ່ໝອກໜໍ່ໄມ້ຫະ ລະມັກແທ້ ພໍ່ບໍ່ໄດ້ມາລະບໍ່? ມາແຕ່ພຸ້ນແຫຼະ ອັນເດ ເດ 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 ບອຍ ຢ່າວ່າໄດ້ຢາກໂດດອີກເດີຫະ ງົວເຂົາລຸງລອຍ ບໍ່ ງົວເຈົ້າຂອງດິນເຂົາ. ຜູ້ໃດດິນ? ດິນຕາອຸ່ນ. ເອີ ດິນມາຢູ່ ອຸ່ນຕູນນີ້. ເອີ ດິນເຂົາແຫຼະນີ້ຫັ້ນ ເຂົາຊື້ແຕ່ກີ້ພຸ້ນ ແຕ່ຄາວພວມກັບອັນລຸງລອຍຊື້ພຸ້ນ. ເອີ ເບິກດິນ 50,000 ແຕ່ກີ້. ລຳເອົາ. ຫາເງິນ 50,000 ແຕ່ກີ້ມັນກະບໍ່ຄ່ອຍງ່າຍ. ຄູ່ມື້ນີ້ຫັ້ນລ້ານໜຶ່ງເຂົາຍັງບໍ່ຂາຍຫະ. ລ້ານບາດຍັງບໍ່ຂາຍ. ເອີ ດິນນະຫະ ບັກກວ້າງໆນະ ຂອງໃນງົວເຂົາປ່ອຍຢູ່ນີ້ເດ້. ວ້າ ເອີ ກໍດຽວວ່າເພິ່ນອັນນັ້ນເນາະ ໄປຢອກໄກ່ ໄຄຢູ່ໄກ່ກໍມັນບໍ່ລັກເນາະ ເຮົາຜູກມັນກໍ ເອີ ໂອ້ຍ ເຮົາເມືອ ເອົາຫຍັງ ຢຽບມັນຫົວເຮົາ ເອົາໄປໃສ່ຫຍັງ? ເອີ ກະສຸດແຊບຢູ່ນັ້ນແລ້ວ. ຄືນນີ້ຝົນຕົກແລ້ວ. ໄປເລີດ ແຕ່ອອກມາແລ້ວມາປູກຫາມະນົງມະແໜງ ງາມແຕ່ແຖວບ່ອນນ້ຳໄດ໋ ທາງພີ້ຂ້ອຍສັບຖິ້ມ ມັນລາມກໍຫົວຂ່າຂ້ອຍ. ຢາກໄດ້ຢູ່ຫົວຂ່າ ອັນຢາກໄດ້ຢູ່ຂ່າ ຢາກໄດ້ປູກ ຢູ່ຊື້ເອົາໄດ້ ເຮືອນເຖົ້າອັນນັ້ນລາວຂາຍຢູ່ ເຮືອນເຖົ້າໄປຈັ່ງອັນແນະນັ້ນຫະ. ເອີ ເອີ ລາວຂາຍຢູ່ ຊື້ນະຫັ້ນແຫຼະມາປູກ ຂ້ອຍຕອນນັ້ນຂ້ອຍກໍຊື້ນະຫັ້ນແຫຼະມາປູກ ໂອ້ ຊື້ແຕ່ກີ້ ຊື້ 10 ພັນ ເພິ່ນຢາກເວົ້າກໍຢາກຄ້າຍຄື 4-5 ປີຜ່ານມາ. ເອີ ແຕ່ກີ້ ກໍຊື້ແຕ່ກີ້ພຸ້ນແຫຼະມາປູກຫາ ແຕ່ອອກມາພຸ້ນແລ້ວເນາະ ອອກມາແລ້ວກໍຫາເຄື່ອງປູກມາໃສ່ເລີຍ. ເຮັດໄດ້ຊະ ແລ້ວບາດນີ້ແຫຼະມັນເປັນແລ້ວ ເຮົາກໍຂະຫຍາຍອອກມາບາດນີ້. ຫົວຈະຄອກຫົວຈະໄຂ່ກໍໄດ້ກ້ອນໜຶ່ງຂະຫຍາຍ. ໄດ້ ຍັງວ່າຄັນເຮົາອັນນັ້ນ ແຕ່ກີ້ເຮົາຊື້ 10 ພັນ ມັນກະຫຼາຍເຕີບ ຄູ່ມື້ນີ້ກະຢູ່ 10 ພັນໄດ້ແຕ່ກໍດຽວ. ເອີ ຄັນ 20 ແລ້ວໄດ້ສອງກໍ ກໍພໍແລ້ວ ບໍ່ໄດ້ກິນແລ້ວນີ້. ໄປໃສນະ ໄປໃສນະ ຕົກເດີ. ອ່ະ ເພື່ອອັນນະ ຄືບໍ່ໄດ້ມີໃຜມາເນາະ ມື້ນີ້ຄືງຽບ ງຽບເຫງົາເປັນ ໄປວຽກ ເອີ ພາກັນໄປວຽກ ດຽວເພິ່ນໄປ ເອີ ບ່າວແສນກໍບໍ່ໄດ້ມາເນາະມື້ນີ້. ລາວໄປວຽກທາງໃໝ່ນັ້ນກະ. ລາວບອກແຕ່ວານ. ເອີ ເອີ ວານນີ້ລາວມາເນາະ ວານນີ້ ເພາະວ່າມາແຕ່ບ້ານໂຄກ ລາວມາແນມເຫັນລົດຢູ່. ເອີ ຈະໄປຫຍັງບ້ານໂຄກນະ ເຮົາເຫັນຄລິບເດ້. ໄປຂໍລູກໃພ້ ຂໍຫຼານໃພ້ ຂໍໃຜ? ຂໍເມຍໂທນີ້ ລູກປ້າປຸ້ຍ. ບັດຜູ້ນັ້ນເດ້ຊະ? ປະແລ້ວ. ເອົາເລີຍ ຢູ່ເຊໂນນີ້ປະແລ້ວ ໄປເອົາບ້ານໂຄກ. ຢູ່ບ້ານໂຄກບັດນີ້. ບັກອັນນັ້ນນະປະແລ້ວເນາະ. ແມ່ ເອົາຢູ່ບ້ານໂຄກຜູ້ນີ້. ໄດ້ລູກຈັກຄົນຢູ່ເຊໂນ? ໄດ້ລູກຜູ້ໜຶ່ງ. ເອົາ ໄດ້ລູກບໍ່ຜູ້ໜຶ່ງນີ້? ໄດ້ຫັ້ນແລ້ວ. ເອົາກັນຕັ້ງແຕ່ ເຮົາກໍມາຈື່ໄດ້ ຕັ້ງແຕ່ຈະຂຶ້ນເຮືອນເນາະ. ຊິເພິ່ນລົມກັນ. ປະແລ້ວ ໄດ້ລູກຜູ້ໜຶ່ງ ລູກກໍໃຫຍ່ແລ້ວ ເອົາບ້ານໂຄກຕໍ່ບາດນີ້. ຊິວ່າສອງຄົນເອື້ອຍນ້ອງໄປ ປ້າວ່າ ມາແນມ ອ່ະ ວ່າ ເຮົາລົດຢູ່ກາງເນາະ ວ່າ ຂະເຈົ້າລົດຮອບເບິດ ວ່າ ເຂົາອ້ອມຈຶດໄປເລີຍ. ເອົ້າ ເຂົາຖາມວ່າໝໍຊື່ຢູ່ໃສ? ຢູ່ນີ້ແຫຼະ. ໝໍຊື່ຢູ່ນີ້ ເຖົ້າແກ່ກໍຢູ່ນີ້ ຫົວແລ້ວເຂົາກໍເລີຍ ໄປສອງຄົນເລີຍ ໄປສອງຄົນເລີຍ ສອງຄົນເອື້ອຍນ້ອງເລີຍ. ໄປກັບໃຜ? ກັບເອື້ອຍ ໄປກັບປ້າປຸ້ຍນະ. ເອີ ໄປກັບແມ່ເຂົາໂລດເລີຍ. ບັດເຂົາແລ້ວຢູ່ໃສຊະ? ເພິ່ນຢູ່ໄທບໍ່? ຢູ່ໄທພຸ້ນ ເພິ່ນຝາກເງິນມາທາງແມ່ເມຍເພິ່ນ ແບບທາງພີ້ໄປເຮັດເລີຍ ໄປອັນນັ້ນເລີຍນະ ກໍໃຫ້ຢູ່ ມັນກໍງ່າຍຢູ່ ເຮົາກໍໄດ້ ມັນກໍບໍ່ໄດ້ຍາກ ເພາະວ່າເຂົາເວົ້າກັນແລ້ວແລ້ວ. ຢູ່ບ້ານໂຄກໃຫຍ່ບໍ່? ໂຄກໃຫຍ່ໂລດເລີຍ ຢູ່ລຸ່ມເຮືອນບ່າວຕຽງອີກ. ເອີ ລຸ່ມທາງໄປທາງອອກພີວາຊາພີ້. ກັນເຮືອນແມ່ເພິ່ນແທ້ໆ ກໍຢູ່ກົກສີໃຫຍ່ພີ້ ທາງເທິງພີ້. ແລະນີ້ເພິ່ນຢູ່ນຳປ້າເພິ່ນ ແລະຢູ່ທາງໄປພີວາຊາ ແລະມັນມີທາງແວະເຂົ້າໄປຫັ້ນເດ ຕົວຫັ້ນໂລດແຫຼະ ແປະໃນທາງນັ້ນໂລດອີກຈັກໜ້ອຍ ເຮືອນສອງຊັ້ນນັ້ນແຫຼະ. ໂອ້ຍ ວ່າຂ້ອຍກໍມາຢູ່ ວ່າປີກາຍນີ້ກໍມາຖ່າຍຄລິບອັນນ້ອງມະນາວ ນ້ອງມະນາວນັ້ນເດ ຢູ່ຄົນລະພາກທາງກັບເຮືອນນ້ອງມະນາວນະຫະ. ແມ່ນນີ້ເນາະວ່າ ສຸດທ້າຍຊິໄດ້ດອງໄດ້ໃກ້ໆນະວັນນີ້ ສຸດທ້າຍມາກໍເລີຍມາໄດ້ດອງຢູ່ບ້ານໂຄກເນາະ ວ່າເຂົາກໍເວົ້າ. ເອີຍ ເຈົ້າກໍຫາເອົາຜົວ ຂ້ອຍຈະມາຫາເອົາຜົວຢູ່ບ້ານໂຄກພີ້ແຫຼະວະ. ໂອ້ຍ ແລ້ວເຈົ້າກໍໄດ້ ເອົ້າ ຂ້ອຍທ່ຽວມາດຸຢູ່ວ່າບ້ານໂຄກນີ້ກໍໄດ້ ທ່ຽວມາເລື້ອຍໆ. ເຂົາວ່າແມ່ນ ເຫັນເຈົ້າຢູ່ວ່າ. ປີນັ້ນ ປີກາຍນີ້ກໍເມືອກັບເຈ້ສູນ ເຈ້ວອນເດ້ ເມືອເຮືອນປູ່ເຮືອນຍ່າເພິ່ນເດ້ ກໍພາກັນໄປນຳກັນ. ໂດຍ ໂດຍ ຊະ ຖາມນ້ອງເພິ່ນວ່າເປັນຈັ່ງໃດ ພໍ່ແມ່ພີ່ນ້ອງ. ໂດຍ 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 ເບິ່ງນ້ອງປາ ນ້ອງກະແຕ. ໃຫຍ່ເຕີບເລີຍ ເວາະ ໃຫຍ່ເຕີບເລີຍ. ອຸກ ແຕ່ວ່າມັນປ່ອຍນ້ຳອອກບໍ່ໄດ້ນີ້ແຫຼະ ມັນເປັນນ້ຳເກົ່ານີ້. ປ່ຽນໃໝ່ແລ້ວໃດ໋ ບໍ່ ເຫັນວ່າມັນຈັກໃສນ້ຳເກົ່າ. ໂອ້ ໂອ້ ເອົາອອກໃນໃຊ້ ສັນສະອອກ ສະອອກ. ໃຫຍ່ເຕີບເລີຍເດ້ ຫັ້ນໄວເດ້ເນາະ. ໂອ້ ເອົາມາແຕ່ເດືອນເລີຍ ໄວຂະໜາດເຮີ້ຍ. ຈັກໜ້ອຍກໍໄດ້ຂາຍແລ້ວນີ້. ມັນໃຫຍ່ປະອັນນັ້ນແລ້ວກໍປະກາດຂາຍໂລດ ໄດ້ເງິນ. ລ້ຽງປານີ້ຫະ ມັນໃຫຍ່ໄວໃດ໋. ຄັນລ້ຽງປາໂຕອື່ນລະມັນນານໃຫຍ່ ປານີ້ລະມັນໃຫຍ່ໄວນີ້. ຕອນນັ້ນຍັງນ້ອຍໆໜຶ່ງຕອນນັ້ນຫະ ອັນນີ້ເບິ່ງແດ່ ຂຸດປວກໃຫ້ມັນກິນນຳ ເຄາະປວກ. ໂອ້ຍ ຢ້ານເດ້. ຂີ້ງົວນີ້ມັນກິນບໍ່? ຄັນປານັ້ນລະກິນໄດ໋. ປາດຸກນີ້ຈັກບໍ່ຮູ້. ຄັນປວກລະກິນປາດຸກ ຄັນປານັ້ນລະກິນຂີ້ງົວ ອັນປາກິນຫຍ້າປານັ້ນ. ປາດຸກ ປາດຸກນີ້ແຫຼະ ເຂົາລົງມືລ້ຽງປີກາຍນີ້ກໍໄດ້. ໂຕບັກໃຫຍ່ ບັກໃຫຍ່ ປາ ເປັນໝາກແຫຼະ ໝາກໃຫຍ່ເນາະ. ປາ ມັນຫ່ຽວ ບໍ່ແມ່ນປວກກິນຮາກມັນບໍ່ຫະ? ແມ່ນແທ້ໆ ມັນຫ່ຽວໄປນະ ປວກກິນຮາກໄດ້ຫະ. ໃສ່ອັນນີ້ຫະ ໃສ່ຂີ້ງົວນີ້ກິນຮາກຄືຫຍັງນີ້ປວກຫະ. ໝາກແຕງກຳລັງເປັນດອກ. ປວກລະດັນຮາກມານະຫະ. ມັນບໍ່ແມ່ນແດດໃດ໋ ປວກໄດ້ກິນຮາກຫະ. ປາ ດອກຄວາມອັນນັ້ນເດ້ເນາະ ຈົນຫຸ່ງເບິດພຸ້ນ. ໂອ້ ມັນຈົນໃຫຍ່ແລ້ວໝາກແຕງຫະ. ມັນເປັນໝາກກໍໄດ້ ມັນເປັນໝາກ ມັນເປັນໝາກຫະ. ຖືວ່າດີເຕີບໄດ໋ອັນນະຫະ ມັນຈະເປັນໝາກ ມັນອັນນະ ແມງອັນນັ້ນບໍ່ກິນເນາະ ໃບມັນນີ້ຫະ. ປັດປວກອັນຕິນີ້ ເຮົາໃສ່ຝຸ່ນຂີ້ງົວນີ້ ມັນອັນນັ້ນ ປວກມັນຫຼາຍຄືຫຍັງນີ້ ປວກຫະ. ຈ້າ ພໍ່ແມ່ພີ່ນ້ອງເນາະ ສາວນາງກໍມາຖາມນ້ອງກະແຕເພິ່ນ ເລື່ອງອາການເພິ່ນແພ້ທ້ອງ ເພິ່ນກະວ່າ ກະທຳມະດາຢູ່ ເພິ່ນກະບໍ່ໄດ້ແພ້ທ້ອງແລ້ວ ກໍແຕ່ເມື່ອຍ ເພິ່ນວ່າ. ນາງກໍມາເບິ່ງປາກໍໃຫຍ່ເຕີບແລ້ວ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ນາງກໍຊິຈົບໄວ້ສ່ຳນີ້ ກໍຖ້າໄປຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ ວ່າຈັ່ງໃດ ນາງກໍຊິຖ່າຍລົງໄປໃຫ້ FC ໄດ້ເບິ່ງອີກຄືເກົ່າ. ກາບສຳບາຍດີເດີ FC ເບິດທຸກຜູ້ທຸກຄົນ.